ທ້າຍ. ໂອເຄ ສຽງໂຕນີ້ເປັນສຽງສຸດທ້າຍໃນການຮຽນອອກສຽງເນາະ. ພາກອອກສຽງຄືຈະເປັນສຽງສຸດທ້າຍ ແລະກະເປັນສຽງທີ່ຍາກທີ່ສຸດເນາະ, ສຽງທີ່ຍາກທີ່ສຸດ ສຽງທີ່ຍາກກວ່າໝູ່ສຳລັບໂຕຂ້ອຍນະ. ແຕ່ວ່າຂ້ອຍກໍເຮັດມັນໄດ້ແລ້ວປັດຈຸບັນເນາະ, ກໍຄືມັນຈະເປັນສຽງ TH ນັ້ນເອງ, T ແລ້ວກະ H ແລ້ວກະມັນຈະມີຕົວ R ຕື່ມເນາະ. ກໍຄືຕັ້ງໃຈຮຽນດີໆເດີ, ຄື TH ເນາະ ກໍຄືເຮົາອອກສຽງແບບນີ້ເນາະ, ເຮັດດ້ວຍລີ້ນແບບນີ້ ກັດລີ້ນ. ຄືມັນບໍ່ມີໃນພາສາລາວຫັ້ນນະ, ຄືໃນພະຍັນຊະນະລາວມັນບໍ່ມີເນາະ. TH ເນາະ, ແບບມັນບໍ່ແມ່ນຕົວ ທ, ມັນບໍ່ແມ່ນຕົວ ດ, ມັນບໍ່ແມ່ນຕົວ ຕ ດາ, ທ ທຸງ ນ ນົກ ດ ເດັກ ຕ ຕາ, ມັນບໍ່ແມ່ນ, ມັນເປັນ TH ກໍຄື TH ກໍຄືເວລາອ່ານ ບໍ່ວ່າຈະສຽງຕົວນີ້ TH ຈະຢູ່ທາງໜ້າ ທາງຫຼັງ. ຄືສັງເກດດີໆ ແລ້ວກະອອກສຽງຕົວນີ້ເລີຍ. ຢ່າງເຊັ່ນ ຄຳສັບຕົວທີໜຶ່ງກໍຄື think think think. ຫຼາຍຄົນອາດຈະອອກສຽງວ່າ ຕິງ ຕິງ ທິງ ຫຍັງຕ່າງໆຊັ້ນນະ. ທີ່ຈິງກໍຄື think ກໍຄືເຮັດອັນນີ້ ແລ້ວນັ້ນກໍຄືປ່ອຍລົມອອກມາ, ກໍຄືເຮົາເກັບລົມ ເຮົາເກັບອັນລົມຢູ່ໃນຊີ້ນະ, ແລ້ວກໍເຮົາປ່ອຍອອກມາກໍຄືນະ think. ແລ້ວກະຕົວທີສອງກໍຄື thanks thanks. ເຫັນ ສັງເກດມັນມີຕົວ S ທາງທ້າຍ, ຄືຄຳສັບນີ້ຄືຂອບໃຈນັ້ນເອງເນາະ, ກໍຄືຄຳຫຍໍ້ຂອງມັນ thanks ບໍ່ແມ່ນແຕ່ງນະ. ຫຼາຍຄົນບອກ thank you thank you thank you ອີ່ຫຍັງຕ່າງໆຊີ້ນະ, ທີ່ຈິງກໍຄືມັນບໍ່ແມ່ນ, ອ່ານບໍ່ຖືກ, ຄື thank TH ພາສາລາວບໍ່ມີເນາະ. ຕໍ່ມາກໍຄື ສັງເກດມັນຈະມີຕົວທາງທ້າຍເນາະ, ຖ້າ TH ຢູ່ທາງທ້າຍ ຄືໃຫ້ອອກສຽງທາງທ້າຍເລີຍ, ຄືມັນເປັນ bath ເນາະ bath bath bath. ໂອເຄ think thanks bath ເຫັນບໍ່? ແລ້ວກະ ໂອເຄ ຕົວສຸດທ້າຍ ບອກເລີຍວ່າເປັນສຽງທີ່ຍາກ ຍາກໂຄດໆເລີຍ. ເມື່ອກີ້ບອກວ່າຍາກແລ້ວ TH ບອກວ່າ ແມ່ນບໍ່? ແລ້ວບາດນີ້ມັນມີ TH ແລ້ວກໍມັນມີຕົວ R ນຳອີກ, ມັນມີສາມພະຍັນຊະນະນຳກັນ THR. ກໍຄືວິທີການອອກສຽງຄື thr thr thr. ເມື່ອກີ້ມັນເປັນສຽງທີ່ TH ກໍຄື th th ແມ່ນບໍ່? ແຕ່ຕອນນີ້ກໍຄື THR thr thr. ດຽວເຮົາຈະມາປຽບທຽບເນາະ ການອ່ານທີ່ທຸກຄົນອ່ານສ່ວນຫຼາຍຜິດເນາະ, ສ່ວນຫຼາຍຜິດ. ເພາະວ່າເຮົາມີຄຳປຽບທຽບຢູ່ນີ້ກໍຄື tree ກັບ true ເນາະ, tree ກັບ true. ໂອເຄ ເຮົາມາເລີ່ມອ່ານຕົວ tree tree ເນາະ, ກໍຄື tree ນະ TR double E ມີ E ສອງຕົວ ຄື tree ແມ່ນບໍ່? TR ກໍຄື tr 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 tree tree ກໍຄືຕົ້ນໄມ້ແມ່ນບໍ່? tree tree tr T ນະ tr tree tree. ແລ້ວບາດນັ້ນ THR ແບບນີ້ ທີ່ອອກສຽງຍາກນະ, ຫຼາຍຄົນອາດຈະສະຫຼັບປັບປ່ຽນບ່ອນນີ້ແຫຼະ ຄືອອກສຽງບໍ່ຖືກ, ກໍຄື THR double E ຊີ້ນະ. ເລກສາມນີ້ນະ ກໍຄືອ່ານອັນນີ້ເດີ thr three ແມ່ນບໍ່? tree ຕົ້ນໄມ້ three ເລກສາມເນາະ three thr three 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 three. ໂອເຄ ຕົວສຸດທ້າຍ true TR UE ກໍຄືຄວາມຈິງ ຄວາມເປັນຈິງ true true TR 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 true true tr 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 true true. ແລ້ວບາດນັ້ນ THR ອ່ານແນວໃດ? thr thr through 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 ຂ້າມ ຫຼື ຜ່ານ ທະລຸຊີ້ນະ through through through. ເຫັນບໍ່? ຄືອອກສຽງຜິດ ຄວາມໝາຍປ່ຽນທັນທີເລີຍເນາະ. ໂອເຄ ເຮົາມາເລີ່ມຟັງດີໆເນາະ, ຂ້ອຍຈະເລີ່ມອ່ານເທື່ອລະຄຳ ເທື່ອລະຄຳເນາະ. ມັນຈະມີໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມັນມີເຈັດຄຳບໍ່? ຄື think thanks bath ໂອເຄ tr tree thr three tr through, through. ໂອເຄ ຂອບໃຈ.